ສະບາຍດີເດີທຸກຄົນ ສະບາຍດີ. EP ຕໍ່ໄປເນາະທຸກຄົນ ຢູ່ກັບເອື້ອຍແອນນີ້ຄືເກົ່າ. ຕອນນີ້ພວກເຮົາມາພາກຊັນ ເອື້ອຍແອນນີ້ຢາກມາຊື້ກິຟຈອກເນາະ ຢູ່ສະຕາບັກທຸກຄົນ ກໍເລີຍມາພາກຊັນ. ນີ້ ແລ້ວລາວກໍມັກລົດອັນນີ້ເນາະ Hello Kitty ໜ້າຈະເປັນ EV ເນາະທຸກຄົນເນາະ ລົດ EV. ເອື້ອຍແອນນີ້ ລອງເດົາເບິ່ງ Can you guess how much is it? 10,000. 10,000. ແມ່ນຫວາ? 10,000 ເນາະ. What's that? ເອື້ອຍແອນນີ້ວ່າໜຶ່ງເດ້ ລາຄາຢູ່ນີ້. Wow, 11,000. Oh my goodness. ມັນເປັນ EV ເດ້. ຄັກແທ້ລະ. 11,800 ເນາະທຸກຄົນ. Oh my god, 11,000. ປະມານ 300,000 ກວ່າບາດ. ມັນໜ້າຮັກເດ້ ເອື້ອຍແອນນີ້. It's so cute. I know, it's so cute. I want this car so bad. ໂອ້ ຄັກເວີຍ. ໂອ້ຍ ຢາກໃຫ້ອ້າຍແຫຼະຊື້ໃຫ້ເດ້. Look, I can fit four people and three people. ໂອ້ຍ ຄັກເດ້ ຄັກເລີຍ. ງາມເນາະ. ງາມ. ມັນເປັນອອໂຕ້. ອຸ້ຍ ຄັກ ຄັກ ຄັກຈິງ. ລົດນ້ອຍ for someone short like me. ເຮີ້ຍ ຄັກ ຄັກ ເອີ ອັນນີ້ຄັກຫຼາຍ. ເສຍດາຍບໍ່ມີຢູ່ເມກາເນາະ. Hello Kitty. ເຮີ້ຍ ມັນເປັນສອງປະຕູ ແລ້ວມັນນັ່ງໄດ້ເລີຍ. ຄັກເນາະ. I wonder if ເຂົາເຈົ້າມີລົດອັນນີ້ໃຫ້ເຊົ່າ ເຊົ່າຂີ່ ມ່ວນເນາະ. ຕົວນີ້ກໍມີລົດໃໝ່ ຕົວນີ້ 25. Oh, this one's cuter. ໂດຍ ຕົວໃຫຍ່ໄດ້ເອື້ອຍ. ເຂົາເຈົ້າບໍ່ໄປຂາຍຢູ່ເມກາເນາະ. ຂາຍຢູ່ເມກາເອື້ອຍຊື້ໄດ້. ວ່າ ໂອ້ ມັນລົດໄດ້ເອື້ອຍນີ້ 13,500 ແລ້ວມັນລົດເຫຼືອ 11,800. Wow, it's on sale. On sale. I wonder if this is even legal in the US. It's so cute. ເອີ ອັນນີ້ມັກເລີຍເນາະ. ເອີ ອັນນີ້ຕ້ອງຊື້ຢູ່ລາວ. ຊື້ຢູ່ລາວ ຂີ່ຢູ່ລາວເນາະ. ຂີ່ຢູ່ ປະມານມີລົດຂີ່. ເຮົາຊິໄປສະຕາບັກເນາະທຸກຄົນ. ພາກຊັນ ໂອ້ ຄົນກະບໍ່ຫຼາຍປານໃດເນາະທຸກຄົນ. ອັນນີ້ເປັນມໍຢູ່ລາວເນາະ ຫຼືວ່າຫ້າງຢູ່ລາວ. ເອີ ນີ້ມັກແຮງເນາະ. ທຳໄມກະໜ້າຮັກອີ່ຫຼີເດ້ ສອງປະຕູ. ບາດນີ້ເຂົ້າມາສະຕາບັກເນາະທຸກຄົນ. ໜ້າຈະມີເພງຕິດລິຂະສິດນີ້ແຫຼະເດ້. ກິຟຊຸດກ່ອນ. ໂອ້ໂຫ ເທົ່າໃດວະ? 500,000. 575,000 ຈັກດອນວະ ເບິ່ງເດີ. 575,000 26 ດອນ. ອັນນີ້ເປັນ no tax ແລ້ວເດ້ນີ້ ເພາະວ່າມັນໜ້າ ເອີຍ ມັນໜ້າຈະ include tax ນຳ. ໂອ້ ເພາະວ່າຢູ່ສະຕາບັກເຂົາເຈົ້າຈະໄລ່ເດ້ ເປັນຂອງຕ່າງປະເທດ. 26 ດອນກໍມີ. ແມ່ນ 800 ປາຍບາດນະທຸກຄົນເດ້. ຊຸດກ່ອນຕົວນີ້ ເອີຍ ນີ້ເອົາຕົວນີ້. ແມ່ນ ເອີຍ ຊິເອົາອີກອັນຕົວນີ້. ວ່າ ແລ້ວເອົາ 442,000. ໂອ້ ຕົວນີ້ 20 ດອນ 20 ຕົວພວກນີ້ເດ້. ເອີ ອັນນີ້ກໍລາວ. ອັນນີ້ໜ້າຈະເປັນຈອກ ຄືແບບ ແຕ່ບໍ່ແມ່ນເກັບຄວາມເຢັນດອກ ເປັນຈອກ ຈອກຊື່ໆ. ໂດຍ ໄດ້ຕົວນີ້ແລ້ວກໍເອົາໃສ່ຈອກ. The big one. ມີແຕ່ບອກເຂົາເຈົ້າ. ອໍ ບອກເຂົາເຈົ້າ. ໂດຍ ແຕ່ມັນມີໂຕທີ່ວ່າມັນຕ່າງບໍ່ ທີ່ວ່າຂອງລາວນະ? ແຕ່ກໍມີ ກາເຟກໍມີ. ແຕ່ມັນກໍບໍ່ໄດ້ຂຽນວ່າລາວເນາະ. ແຕ່ພວກນີ້ໜ້າຮັກດີເດ້. ກິນເອສເປຣສໂຊ. ອໍ ຮະ ກິນ ກິນເປັນຊັອດເນາະ. ເປັນຊັອດ. ນີ້ກິນນ້ຳຮ້ອນ. ຕົວນີ້ເປັນກາເຟແທ້ໆ. ເອີ ກາເຟເລີຍ. ຫຼວງພະບາງ ວຽງທຽນເນາະທຸກຄົນ. ຫຼວງພະບາງ ແລ້ວກໍລາວ. ເອົາຈອກໃຫຍ່ຕົວໜຶ່ງ. ຫຼືວ່າຕ້ອງຈັບໄປເລີຍວະ? ອໍ ເດ້ ເອີ ອັນນີ້ຢູ່ຫັ້ນກໍມີ. ໄປຈັບເອົາຢູ່ພຸ້ນເລີຍ. ໂຕນີ້ມັນກໍໜ້າຮັກເດ້ລະ. I know. ລາວ ມີຄຳວ່າລາວ. I know. It's so cute. $26ເນາະທຸກຄົນ. No thanks. ເຮົາບໍ່ມັກກິນກາເຟເນາະ ແລ້ວກໍບໍ່ຮູ້ຊິສັ່ງອີກທຸກຄົນ ເພາະວ່າບໍ່ເຄີຍກິນ. ຄົນກໍຫຼາຍເນາະ ມີແຕ່ຕ່າງປະເທດ. ແມ່ນີ້ມັກກິນ. No thanks. ມັນກໍມີຫຼາຍເນາະ. Have more stuff than the one in ເອົາ ຈົ່ງທ້ອງໄວ້ໄປກິນກັນ. ເຂົ້າປຸ້ນແຈ່ວຂີງ ວ່າຊິໄປກິນເຂົ້າປຸ້ນແຈ່ວຂີງ. ມີແຕ່ຕ່າງປະເທດເດ້ ຈີນ ແລະ ນັກທ່ອງທ່ຽວເນາະ. ຄົນລາວ ຄົນລາວບໍ່ສູ້ເຂົ້າ ເພາະລາຄາມັນຄ່ອນຂ້າງສູງເນາະທຸກຄົນ. ຄົນລາວມາທ່ຽວ ຄືຄົນລາວມາຢູ່? ຄົນລາວມາຢູ່ກໍມີຢູ່ ຄົນທີ່ຢູ່ລາວນີ້ນະກໍມີຢູ່ ແຕ່ຈະບໍ່ຫຼາຍສ່ຳພວກມາທ່ຽວ. Starbucks ມັນ worldwide. ໂດຍ ຊື້ແລ້ວເນາະທຸກຄົນ. ບັດນີ້ພາເອື້ອຍແອນນີ້ ເບິດເທົ່າໃດເກາະ? ລ້ານເທົ່າໃດ? ເອື້ອຍແອນນີ້ 1,295,000. 1,295,000 $59 ໄລ່ເປັນ$60 ເງິນບາດກັບ1,952 ບາດ ຫຼືວ່າ2,000ເນາະທຸກ. ໂອ້ ແຕ່ວ່າໜ້າຮັກເວີຍ ປົກກະຕິມານຳແຕ່ເບບີເດ້ ມື້ນີ້ພາມາດາມ ພາມາດາມມາເລາະ. ຄັນຊິຊອກຫາເບບີບໍ່ຕ້ອງຍ່າງໄກເອີຍ. ເປັນໜ້າຮັກນະ. ນີ້ແຫຼະ ມັນກໍໝົດແຫຼະ. ນີ້ Oh really? ຊ່ຳນີ້ ແລ້ວກໍມີເຄື່ອງອັນນັ້ນ ສ່ວນຫຼາຍກໍເປັນເຄື່ອງອິມພອດນະ. Oh, you know what? ກົບຮູ້ບໍ່ຮ້ານພີມ? Like ໄປຊື້ບ່ອນພີມ like real ພີມ. ພີມເປັນຫຍັງ? ພີມ you know ພີມ. ອໍ ພິນ ພິນ. ໂອ້ ແມ່ນເນາະ. ດຽວເຮົາຊິພາໄປ ພິນ ພິນ. You want acoustic? ກໍມີ ແຕ່ວ່າຫ້າງຢູ່ລາວຄົນຈະບໍ່ຫຼາຍປານໃດນະທຸກຄົນ. ອັນນີ້ເປັນຮ້ານທີ່ວ່າເມກອັບ ແລ້ວກະປະມານນີ້ແຫຼະ. ອັນນີ້ຈິວເວີຣີ ອັນນີ້ເປັນເຄື່ອງເຮືອນ ຮ້ານດັງຢູ່ຫວຽດ. ໂດຍ ແລ້ວກໍມີກະແລັມ ກະແລັມໂຕນີ້ແມ່ນ ມີໃຜຊິມາໂຕເຄື່ອງຖ້ວຍນຳ? ມີໄດ໋. ໂດຍ ຄົນລາວມີໄດ໋. ບ້ານທີ່ວ່າແບບ 499,000. ມັນເປັນແບບສຳລັບບ້ານທີ່ວ່າພວກມີເງິນແດ່ເດ້. Oh, like those big mansion one, huh? ບາງທີ່ມີຖົ່ວລຽນ. You need one? No, I want the actual fruit. ປະມານນີ້ແຫຼະ. ອັນນີ້ຊັ້ນສອງນະທຸກຄົນ. ຊັ້ນສາມ ຊັ້ນສີ່ ຊັ້ນຫ້າ ແມ່ນ. ຍາກເນາະ ເອົາ business ເຂົ້າມາ. ມັນເປັນນຳປະຊາກອນລາວບໍ່ຫຼາຍນະ ແລ້ວມັນກໍມີຫຼາຍບ່ອນເນາະ. Jewelry. I bought my first jewelry in Laos. ໂຕນີ້ ໂອ້ ຄືດຽວວ່າຊິບໍ່ເຂົ້າ ຄືເຈົ້າພັດຢ້ານວ່າເອື້ອຍເຈັບຫຼາຍ right? ວ່າຊິເຮັດໃຫ້ກະດູກເອື້ອຍຫັກ ຄືເຈົ້າເອົາໂລຊັນມາທາ ມາທາ ແລ້ວເອົາດຶງເຂົ້າ ຄືເຈົ້າກໍເຈັບບໍ່? ໂອ້ ເຈັບໜ້ອຍໜຶ່ງ it's okay. ດຶງໄປ ໄປ ດຶງໄປ ກໍຈະດຶງໄປ ກໍມືຊ້ຳເບິດ. ອາດຈະໃຫ້ມັນເຂົ້າໄດ້. ແລ້ວແມ່ເອື້ອຍວ່າ ເອົາອອກແນວໃດ? ບໍ່ເອົາອອກ. ແມ່ນແລ້ວ ຕ້ອງໃສ່ແລ້ວກໍເອົາໄວ້ເລີຍເດ້. ເອົາອອກມັນກໍຍາກເດ້. ອັນນີ້ກໍເປັນເຄື່ອງສຳອາງ ແລ້ວກໍມີໂຕໜຶ່ງຢູ່ພຸ້ນ ກໍເຄື່ອງສຳອາງຄືກັນ. ໂດຍ ປະມານນີ້ແຫຼະ. ແລ້ວກໍຊັ້ນໜຶ່ງເນາະທຸກຄົນ. ແວ່ນຕາ Ray-Ban ນີ້ທີ່ມັນແພງບໍ່? ໂອ້ ມັນເປັນລາຄາເຕັມເລີຍອັນນີ້. Really? ມັນຕ່າງຈາກ No sale? No ມັນກະຊິເຊວຢູ່ປະມານ30%ບໍ່ຊີ້. ອ່າຮະ. 50 ແຕ່ວ່າມັນກໍຍັງແພງກວ່າ ແພງກວ່າ Coach ຫຼືວ່າ Calvin Klein ຫຼືວ່າ MK ຮະ Michael ແລ້ວແພງ. So like ຄັນເອື້ອຍ like ຢາກຊື້ກະເປົາ Louis, right? Would you say ມັນແພງຢູ່ພີ້ or cheaper ຢູ່ອາເມລິກາ? ສ່ວນຫຼາຍເຂົາກໍເອົາມາຈາກຊັອບໄທບໍ ຫຼືວ່າຕ່າງປະເທດຄືກັນ. ມັນແຮງແພງ ເພາະມັນມີຊິບມາເພີ່ມຂຶ້ນ. ອໍ ກໍດຽວວ່າຄັນຊິມາຊື້ຢູ່ນີ້ ມັນ at least cheaper than ຢູ່ອາເມລິກາ. ອໍ ແຕ່ມັນຈະມີພວກທີ່ວ່າ ພວກທີ່ແບບ ຄືເຮົາຮູ້ຈັກເອື້ອຍແອນນີ້ເນາະ ຢູ່ອາເມລິກາ ແລ້ວເອື້ອຍແອນນີ້ກໍສົ່ງເຄື່ອງມາໃຫ້ເຮົາ ແລ້ວເຮົາໄປຂາຍຕໍ່ປະມານ. ອໍ ມັນສ່ວນຫຼາຍເຂົາເຈົ້າເຮັດຈັ່ງຊັ້ນ. Can't buy brand name stuff here then. ແຕ່ວ່າຕ້ອງອໍເດີເອົາ. ເຂົາຈະແບບອັນນັ້ນ ແລ້ວກໍອໍເດີ Lotteria ອັນນີ້ເປັນຂອງເກົາຫຼີ. Oh, is it? ເປັນຟາສຟູດ. ອູ້ ກົບຕ້ອງໄດ້ລອງໄປເກົາຫຼີ. ມ່ວນໃດ໋ ໄປກິນຂອງກິນເຂົາເຈົ້າ ໄປເລາະ. It's like so K-pop stuff. ໂອ້ K-pop. ຫູຟັງຢູ່ນີ້ມີບໍ່ເນາະ? ໂອ້ ໄປເບິ່ງບໍ່? Marshall ຫຼືວ່າເອົາທຳມະດາ? Just ທຳມະດາ ບໍ່ຈະຫາເປັນຍີ່ຫໍ້ນະ. Miniso ບໍ່ໂອເຄຫວາ? No ຊື້ Miniso ມັນບໍ່ດັງຫັ້ນນະ. ບາດນີ້ຄັນເປີດສຽງຂຶ້ນແລ້ວມັນເຮັດເປັນ static ມັນບໍ່ clear ແລ້ວບາດນີ້ເອື້ອຍເວົ້າໄປ ແລ້ວບາດນີ້ສຽງມັນບໍ່ຖອນຢູ່ພຸ້ນ. ບໍ່ເຮັດແນວນັ້ນແມ່ນ ເຫັນເຄື່ອງແນວນີ້ ເອື້ອຍຢາກຊື້ໄປໃຫ້ຫຼານ. ແບບຫຼານເອື້ອຍຫັ້ນມັນ picky ບາງເທື່ອຢ້ານມັນບໍ່ມັກ. ມີຫຼາຍເນາະ ແບບເຄື່ອງສ່ວນຫຼາຍເອົາມາແຕ່ຈີນເນາະ. ຫຼານເອື້ອຍຫັ້ນຖາມເອື້ອຍຊື້ເສື້ອໝູແດງ. ໂອ້ ໝູແດງ ໝູແດງ ໝູແດງຢູ່ເມືອງໄທພຸ້ນ. ຫູຟັງພວກນີ້ບໍ? ແຕ່ນີ້ ແລ້ວກໍມີຢູ່ໃດ ຢູ່ໃນ ອັນນີ້ເຮັດ ອັນນັ້ນເສຍເນາະ AirPod ຫຼືວ່າຖ້າໄປເບິ່ງຢູ່ແຄມຂອງເອົາ. Yeah. That's okay. ເດ້ you want Celine? Louis? ເຂົາເຂົ້າເມກາໄດ້ບໍ່ເອີຍນີ້? I don't know. ຄັນເອົາໃສ່ແບບກະເປົາລາເກັດ. ງາມຢູ່ເດ້ລະ. ງາມ. ແຕ່ຊິເອື້ອຍບໍ່ ອັນນີ້ມັນບໍ່ແມ່ນ like ໂໝດເອື້ອຍ ເອື້ອຍມັກໃສ່ like side bag. ເອື້ອຍຊື້ ເອື້ອຍບໍ່ຢາກຊື້ກະເປົາ Louis. ເອື້ອຍ own one, one only, and then ເດ້ ເອື້ອຍກໍໃຫ້ແມ່. ອັນນີ້ມັນເປັນ ເອື້ອຍຢາກໂຊຄົນອາເມລິກາ. ອໍ Oh, this is cute. ມີຫຼາຍແບບເລີຍເດ້. ເຮີ້ຍ ອັນນີ້ຊິເອົາເລີຍຕົວະ. You guys know what this is? This is 'cause they don't wear their seat belt in Laos, so they use this clipper to put in the seat belt holder so it doesn't beep and ding on them. Isn't that so smart? ຢູ່ລາວກັບໄທເນາະ ທີ່ວ່າແບບບໍ່ມັກໃສ່ seat belt ກໍເລີຍເອົາອັນນີ້ໄປໃສ່ໃນຊຸບໂຕ seat belt ເພື່ອບໍ່ໃຫ້ລົດມັນດັງ. ເອີ ນີ້ບໍ່ເອົາຫວາ? ຄືວ່າຢາກໄດ້ ມັນມີຫຼາຍແບບເດ້. ເບິ່ງຊິເບິ່ງ ໄປແລ້ວ. ໝູ່ລາວມີລົດຫຍັງ? Apple ກໍມີເດ້. Chanel Kitty ປືນເດ້ Ford Mazda ມີຫຼາຍ Nissan Nissan Ford Honda VIP ຢູ່ຫັ້ນກໍມີເປັນໂລໂກ້. ເອີ ເປັນຄືແບບກະແຈ Audi ຕົວນີ້ຈະເປັນລຸ້ນທີ່ທົນກວ່າຕົວນັ້ນ ແຕ່ວ່າຕົວນີ້ເປັນແນວສຽບຕໍ່ຈາກ seat belt ທີ່ສາຍມັນສັ້ນ ສາມາດຕໍ່ຍາວໄດ້. ຕົວນີ້ຄືກະແຈລົດເລີຍ. I know. ໂອ້ຍ ໂອເຄ This is so cool. ຕົວນີ້ເປັນການຕໍ່ທີ່ຫຼູ. ລາຄາຕົວນີ້ເທົ່າໃດ? ເອີ ຕົວນີ້ 250,000. 有几个？有几个快递？ 250,000 ເປັນລຸ້ນ ປະມານ 12 ດອນກວ່າ. ຕົວນີ້ຈະເປັນແນວ ແມ່ນ ສຽບຕໍ່ ແຕ່ວ່າຈະບໍ່ງາມເທົ່າຕົວນີ້. ແມ່ນ ຕົວນີ້ງາມ ມັນ ເອີ ຕົວນີ້ມັນຫຼອກຕາເລີຍແຫຼະ ມັນສຽບຕໍ່ເລີຍເດ້. ເບິ່ງຄືແບບ ແບບຄືຕຳຫຼວດ ຕຳຫຼວດມາແລ້ວກໍສຽບຕໍ່ໄປ ດຶງຊີດເບວມາສຽບ. ແມ່ນ ແຕ່ວ່າມັນ ອັນນີ້ມັນຈະລູກ່ອນ ແລ້ວກໍທົນກວ່າຕົວນີ້. ແລ້ວມັນມີໂລໂກ້ເດ້. ເອີ ຢາກໄດ້ຕົວປືນ ເນາະ. ເພາະວ່າຊິຊື້ໄປຕ້ອນໝູ່. ໄດ້ 150,000 ເປັນລຸ້ນນັ້ນ. ປືນ ມີຫຼາຍແບບເນາະທຸກຄົນ ມີພອສ ພອສກໍມີເດ້. ພາສາລາວມັນປໍເຊ່ ເດເບນ ອອດີ້ ເກຍ ຂອງປໍເຊ່ນີ້ບໍ່ຄ່ອຍມີ ຊູຊູກິ ພົກ. ເອີ ອັນນີ້ຊິສະແກນຈ່າຍຫວາ? ໂອ້ ຈ່າຍໄດ້ເລີຍຫວາ? ຈ່າຍໄດ້ເລີຍ. ຈ່າຍລາວໄດ້ເລີຍເດ້ເນາະ. ເຂດກະແຈກະມີໄດ້ວ່າມາ. ຄົນຕ່າງຊາດກໍໂອນຈ່າຍໄດ້ນະ ເຮົາມາເບິ່ງ 150. That's the only thing ແມ່ນບໍ່? ໂດຍ 150,000 ໂອນໄປລ້ານໜຶ່ງ. ໂອ້ ມັນຈ່າຍຜ່ານວີຊາຫວາ? My card. ໂອ້ ເອີຍ ຄັກເວີຍ. So it can connect to my credit card. ເອີຍ ຄັກເລີຍ. ແລ້ວມັນກໍຈະທັນ ອັນນັ້ນເລີຍເນາະ ລົບ ຕ້ອງໃສ່ລະຫັດເວີຍ. ໃຊ່ ມັນເປັນຈັ່ງໃດ? ມັນຊື່ແອັບຫຍັງ? ເຮົາວ່າຄົນເມກາບໍ່ຮູ້ເດ້ນີ້ ມາທ່ຽວ. ໂລກາແອັບ. ອໍ ຄາຟີ 9,500. But that's not bad. It's like only couple of cents, right? 50 ປາຍເຊັນ ປະມານ 50 ເຊັນ. ໂອເຄ ໄດ້ລະ. ໂອ້ ເອີ ອັນນີ້ລືມ ເອົາ ລືມມາໃຫ້ລາວເບິ່ງເນາະ ນີ້ ໂອ້. ໂອເຄ ຂອບໃຈ ຂອບໃຈ. ໂດຍ. ເຮີ້ຍ ຄັກເວີຍ. ເອີ ສະແກນຈ່າຍໄດ້. ມັນຊື່ແອັບຫຍັງເກາະ? ໂລກາ LOCA. ໂລກາ LOCA ແລ້ວກະພຸດເອົາຂໍ້ມູນເນາະ. ມັນມີ ຄືແບບຄັນຢາກເຊົ່າເອົາລົດກໍໄດ້ right? ມີເອົາຊື້ eSIM ອີ່ຫຍັງກໍໄດ້. ໂອ້ ແມ່ນບໍ່? ເຮີ້ຍ ຄັກເວີຍ ເຮົາຫາກໍຮູ້ນີ້ເດ້. ບໍ່ ເຮີ້ຍ ຄັກ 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 ຄັກເລີຍ. ຄັກຄືກັນ ເພາະວ່າເອື້ອຍກໍບໍ່ຢາກຈັບເງິນອອກ ຢາກຈັບເງິນ ເອື້ອຍຊອກວິທີເຮັດຫັ້ນນະ ແລ້ວເອື້ອຍບຸ້ຍລາວບອກແອັບອັນນີ້. ເອື້ອຍບຸ້ຍ ໄມໂຄເນາະ. ໂອ້ຍ ຄັກເວີຍ ຄັກຈິງ. ເອື້ອຍ feel like ເອື້ອຍເປັນຄົນລາວແທ້ໆ ເອື້ອຍໄດ້ຈ່າຍນຳ ໂອນເງິນເອົາ ສະແກນ ສະແກນ QR code. ເຮີ້ຍ ຄັກ. ບັດນີ້ຊິພາເອື້ອຍນີ້ອອກໄປຊື້ພິນເນາະທຸກຄົນ ຢູ່ໃກ້ໆນີ້ ຮ້ານຂາຍເຄື່ອງດົນຕີ ຢູ່ກັບພາກຊັນ. ບັນຍາກາດຕອນນີ້ແບບ ມັນຄືບໍ່ມີແດດເລີຍ ແຕ່ມັນ ບໍ່ມີແດດ ມັນຮ້ອນເບິດເອື້ອຍ ໜ້າເອື້ອຍມັນຊຸ່ມໆແລ້ວ. ເບິ່ງຕານີ້ແບບ ຈົນຊິມື່ນບໍ່ຂຶ້ນເນາະທຸກຄົນ. ໃນພາກຊັນ ວຽງຈັນເຊັນເຕີເນາະ. ໂອເຄ ໄປຕໍ່ ໄດ້ປືນກັບເມກາ. ກໍມັນຫັ້ນເອື້ອຍນີ້ຂຶ້ນລົດ ອັນທີ່ກົບຂີ່ນີ້ເດ້ ເລີຍເຫັນເລີຍ ເພິ່ນຊິລຶ້ງໃສ່ຊີດເບວ ແລ້ວວ່າ ນີ້ມັນມີຕົວນີ້ແລ້ວ ບໍ່ຕ້ອງຫາໃສ່ຊີດເບວເນາະ. ແມ່ນ ຄັນໄປແບບໃກ້ໆນີ້ ມັນສ່ວນຫຼາຍ ເຮົາວ່າເຊື່ອເລີຍ ປະມານ 100% ໄປ ບໍ່ໃສ່. ວ່າມັນຂຶ້ນລົດມາແລ້ວກະຍັງຊິ ມັນ ຄັນເດີນທາງໄກໃສ່ທຸກຄົນ ກະຄັກ. ເພາະວ່າຢູ່ອາເມລິກາຫັ້ນ ຄົນບໍ່ມັກໃສ່ຊີດເບວ ເຂົາເຈົ້າຂຶ້ນລົດ ລາງເທື່ອຄົນບໍ່ມັກໃສ່ຊີດເບວ ແລ້ວເຂົາເຈົ້າເອົາຊີດເບວມາຕິດໃສ່ ແລ້ວເຂົາເຈົ້ານັ່ງໃສ່ ນັ່ງທັບເລີຍ. ເອີ ຈັ່ງຄ່ອຍບໍ່ໃຫ້ມັນດັງຫັ້ນນະ. ໂດຍ. ແລ້ວມື້ນີ້ຄັນເຂົາເຈົ້າມີອັນນີ້ ເຂົາເຈົ້າກໍຈະຫາເອົາຊີດເບວມາຕິດໃສ່. ແຕ່ກ່ອນເຮົາກໍມັກເຮັດຈັ່ງຊັ້ນແຫຼະ. ແລ້ວເຫັນພໍ່ລາວເອົາມາໃສ່ ໂອ້ ເອີ ມັນມີອັນນີ້ ເລີຍ ວ້າວ ຄັກ. ຢູ່ອາເມລິກາເຂົາບໍ່ມີເລີຍ. Oh, I wonder if ມັນກໍຊິ detect ວ່າມັນກໍຊິ work ຄືກັນຢູ່ເນາະ. ໄດ້ ໄດ້. ໂດຍ ມັນຖືກກັນເບິດ. ຕົວຮູ ຕົວຊີດເບວ ແຕ່ມັນມີຕົວທີໜຶ່ງທີ່ມັນຊີດຕິ້ງຫັ້ນກໍຄັກເນາະ. ມັນຄືມັນມີຕົວສຽບອີກ ເພື່ອເຈີຕຳຫຼວດແລ້ວກໍດຶງມາ ແລ້ວກໍຊຸບໃສ່ຕົວນີ້. ນີ້ຄັກ ອາກາດອ້າວເນາະທຸກຄົນ. ອ້າວ ຄືວ່າຝົນຊິຕົກນີ້ like ໜ້າຊຸ່ມໆລະ ເບິ່ງແຂນເອື້ອຍຫັ້ນ ຕຶງເບິດແລ້ວ. ໄປບາດນີ້. ພໍດີພາເອື້ອຍແອນນີມາເບິ່ງເຄື່ອງດົນຕີເນາະທຸກຄົນ. ລາວຢາກໄດ້ພິນ. ເປັນພິນໄຟ ພິນໂຟມ ໄຟ ອາຄູສຕິກ. ເອື້ອຍແອນນີມາເບິ່ງພິນໃຫ້ອ້າຍແຫຼ້ເນາະ. ເປັນໂປ່ງທຳມະດາ. ໂດຍ ໂປ່ງທຳມະດາ. ກີຕາແບບນ້າດາວ ຕົວນີ້ກີຕາແບບຂອງນ້າດາວ. ອັນນີ້ລາຄາເທົ່າໃດ? 2,800 ບາດ. ມີແຕ່ຕົວດຽວນີ້. ແມ່ນ ເປັນໂປ່ງທຳມະດາ. 2,800. ມາສຽບຕູ້ໄດ້. ໂອ້ ມີຕູ້ສຽບຕູ້ໄດ້ແລ້ວ. ແລ້ວກໍບໍ່ ຄັນເບິດ ບໍ່ສຽບຕູ້ກໍໄດ້. ອໍ ຕົວນັ້ນມີສຽບຕູ້. ສຽບຕູ້ກໍໄດ້. ເພາະເຮົາມີແລ້ວຕົວສຽບຕູ້. ເດ້ ປະມານ 87 88. ຕົວນີ້ກໍງາມ. ອັນນີ້ມັນມີການ ໂອ້ ເອົາຕົວນີ້ບໍ່? 'Cause I wonder how am I gonna take it home, right? ໂດຍ ຕ້ອງໃສ່ສົບ ສົບແລ້ວເອົາຂຶ້ນ carry on. ຂຶ້ນຍົນນຳ. ຄືບິກປ້ອມກັບ carry on ຂຶ້ນໄປ. ຕົວນີ້ເນາະ ອັນນີ້ເນາະ. It's nice. ເລືອກກະເປົາ. ເລືອກກະເປົາ. ອັນນີ້ເປັນສາຍພິນເນາະທຸກຄົນ ສາຍພິນ ແມ່ນບໍ່? ໜຶ່ງ ສອງ ສາມ. ອໍ ເບີຕາມເບີ. ມັນມີເບີຕາມເບີ. ໂດຍ ເບີ ໜຶ່ງ ສອງ ສາມ. ໜຶ່ງ ສອງ ສາມ. ໂດຍ ອັນນີ້ເປັນສອງຊຸດ ເອົາເພື່ອ ກັບພິນແພັກ. Oh, he's gonna be so happy. Last time ເອື້ອຍມາກໍມາຊື້ອັນໜຶ່ງ ບັດເອື້ອຍຊື້ຢູ່ຕະຫຼາດເຊົ້າ. ອໍ ບັດຕະຫຼາດເຊົ້າເຂົາເຈົ້າເຮັດບໍ່ດີ right? So ເອື້ອຍກໍບໍ່ຮູ້ເດ້ ຕອນນັ້ນເອື້ອຍມາ ເອື້ອຍຊື້ໄປ ເພິ່ນໄປຫຼິ້ນໄປຫຼິ້ນ ສຽງມັນຄືບໍ່ຄືນະ. ແປງໄປແປງໄປບໍ່ work ແລ້ວເອົາໄປໃຫ້ພໍ່ເພິ່ນ ພໍ່ເພິ່ນຈຶ່ງເອົາໄປແປງເຮັດໃຫ້ສຽງມັນນັ້ນ ໃຫ້ມັນທ້ອນ. ໄດ້ພິນມາແລ້ວ. ເອື້ອຍ ອັນນີ້ໝົດໄປເທົ່າໃດ? ເອື້ອຍ ອັນນີ້ 2 ລ້ານເທົ່າໃດກໍ? Million, a hundred some dollars. 2,200,000 ຫວາ? I'm a millionaire. ປະມານ 100 ກວ່າດອນເນາະ. Only place that it can be a millionaire ຢູ່ອາເມລິກາບໍ່ແມ່ນ? And first, only place Laos I could get to be spend millions and hundred thousands. ໄລ່ເປັນເງິນກີບຈະໄດ້ຫຼາຍລ້ານເລີຍເດ້. ເງິນບາດຄືກັນ ຄົນໄທມາທ່ຽວກໍຄືກັນ ເຂົາເຈົ້າກໍ ໂອ້ ຈັບເງິນລ້ານເລີຍ. ແບບລ້ານໜຶ່ງຂອງໄທກໍປະມານ 30,000 ດອນ. ມັນກໍອັນນັ້ນ ຄັນຖືກເລກຢູ່ນີ້ກໍໄດ້ວ່າ ໂອ້ ຖືກເປັນລ້ານຢູ່ພີ້ແມ່ນບໍ່? ຢູ່ເມກາບໍ່ເຄີຍຖືກເປັນລ້ານຈັກເທື່ອ. ແຕ່ວ່າເຮົາວ່າລ້ານຢູ່ເມກາມັນຈະຄັກກວ່າເດ້ ຖືກເປັນໝື່ນກໍໂອເຄກວ່ານະ. ແມ່ນ. ເອົາ ຄືແບບຢູ່ນີ້ຖືກ 400 ລ້ານຊີ້ ກະໄລ່ໄປເທົ່າໃດ ປະມານເກືອບ 20,000 ຊີ້ 19,000 ຊີ້ ໄລ່ເປັນດອນລາກະ ແຕ່ມັນກໍຍັງດີເດ້ ຖືວ່າມັນຫຼາຍທີ່ສຸດແຫຼະຢູ່ລາວ 400 ລ້ານ 800 ລ້ານ ເປັນຕື້ຊີ້ ພັນລ້ານ. ຕອນນັ້ນ ກ່ອນເອື້ອຍຊິມາຫັ້ນ ເອື້ອຍໄປຊື້ລອດໂຕ້ ລອດໂຕ້ຫັ້ນມັນຫຍັງເກາະ $190 million. ໂອ້ ເອື້ອຍຖືກແຕ່ 10 ດອນ. ເຈົ້າກໍຖືວ່າລັກກີ້ເລີຍແຫຼະ ໂຊກດີເລີຍແຫຼະ ຖືກແຕ່ 10 ດອນ. ຊ່ຳນີ້ກໍລັກກີ້. ອັນນີ້ພໍດີມາຊິພາເອື້ອຍນີ້ໄປເບິ່ງເຄື່ອງລາວນະ ແຕ່ມັນລົດຕິດເລີຍນີ້. ໂອ້ ພໍດີໂມງເລີກການ 11 ໂມງເຄິ່ງ ຊ່ວງນີ້. So Gop and I was talking. For example, there's factory, clothing factory here, Zara or whatever, brand names, right? Let's say. And they sell it in these stores, and we wonder if it's the real quality or not. Because if the factory who's making the clothing here and the brand name, if, for instance, you know, maybe the stitch is off or there's some defects, and then they put it in these stores, it could be the real thing. It's just not sold in our department stores in the US, and for a larger price tag, of course. But yeah, it might be the real deal here. ເອົາ ແປລາວກໍຄືແບບປະມານວ່າກົບຫັ້ນລົມກັບເອື້ອຍນີ້ເນາະທຸກຄົນ ເລື່ອງແບບເສື້ອນະ ເສື້ອເປັນແບຣນຕ່າງໆ ຊາຣາບໍ ແບຣນອື່ນໆ ທີ່ວ່າສົ່ງໄປເມການະ ບາງທີເຂົາເຈົ້າກໍອາດຜະລິດຢູ່ນີ້ ແລ້ວມັນຫຼຸດ QC ແລ້ວເຂົາເຈົ້າກໍມາຂາຍ ແລະຄົນອື່ນກໍວ່າເປັນຂອງກັອບປີ້ອີ່ຫຍັງປະມານນີ້ຫັ້ນນະ ທັງໆທີ່ບາງທີມັນຜະລິດໂຮງງານດຽວກັນ ຄວາລິຕີ້ດຽວກັນ ແລ້ວເຂົາເອົາມາຂາຍຈັ່ງຊີ້ນະ. ແມ່ນ. ບາງທີເນາະ ມັນກໍບໍ່ໄດ້ຮູ້ເດ້ທຸກຄົນ ບາງທີເຮັດຢູ່ນີ້ແລ້ວສົ່ງໄປ ມັນມີຫຼາຍບໍລິສັດເດ້ ເອື້ອຍນີ້ຢູ່ນີ້ ເຮັດຢູ່ນີ້ ກໍເລີຍຊິພາເອື້ອຍນີ້ໄປເບິ່ງ ໄປເບິ່ງເສື້ອ ບັສ ອັນຫຍັງ ເລເກີບໍ ຫຼືວ່າລອສແອນເຈີລິສຊິ ໜ້າຈະມີຢູ່ ແຕ່ກໍບໍ່ໄດ້ຮູ້ເດ້ເນາະວ່າມັນຂອງແທ້ຂອງປອມ. ລາງເທື່ອຄັນເບິ່ງປ້າຍແທັກຫັ້ນ ມັນກໍວ່າ made in Laos, made in Thailand, made in Cambodia, Vietnam ແມ່ນບໍ່? ມັນ made ຢູ່ຫັ້ນກໍແມ່ນຂອງແທ້ ແລ້ວເຂົາເອົາສົ່ງໄປອາເມລິກາ ແລ້ວໄປຂາຍໃນຕະຫຼາດຫັ້ນ ແລ້ວລາຄາມັນກໍແພງ ເພາະວ່າເຂົາຂາຍຢູ່ໃນຕະຫຼາດກິລາອີ່ຫຍັງນັ້ນແມ່ນບໍ່? ແລ້ວບັດນີ້ພວກເຮົາກໍໄປຊື້ແພງໆ ບັດຕັ້ງທີ່ແທ້ຄັນຊິມາຊື້ຢູ່ເມືອງຫວຽດ ຊື້ຢູ່ເມືອງລາວມັນກໍບໍ່ໄດ້ແພງເນາະ ລາຄາ. ບາງທີ 10 ດອນຊີ້ເນາະ ມັນກໍບໍ່ໄດ້ຮູ້ເນາະທຸກຄົນ. ໂອ້ ແຕ່ວ່າລົດຕິດໂຕນີ້. ແມ່ນ. ໂມງເລີກການເນາະ. ໂອ້ ລົງລຸ່ມນີ້ບໍ່ໄດ້ເດ້ເຂົາເຈົ້າ. ໂມງເລີກການບໍ່ນີ້ ມີແຕ່ 11 ໂມງເຄິ່ງ. ໂດຍ 11 ໂມງເຄິ່ງເລີກການ. ວ້າ ແລ້ວກໍຈະເຂົ້າວຽກຈັກໂມງລະ? ຮ້ານນີ້ເປີດບໍ່ວະ ຫຼືວ່າປິດວະ? ຮ້ານມັນຢູ່ຫັ້ນເອີ ອັນນີ້. ໂອ້ ໂອ້ ໜ້າຈະປິດຈ້ະ ເພາະເຂົາເຈົ້າແປງທາງຢູ່. ໂອເຄ ໄປຕະຫຼາດເຊົ້າ. ເອີຍ ອັນນີ້ຢາກໄດ້ເຄສຫວາ? Oh yes, the iPod case. ເບິ່ງ ເອີຍ ຊິເບິ່ງວ່າ ຫຼືວ່າຕອນແລງ ອັນນີ້ກໍກັບມາແຄມຂອງອີກຄືເກົ່າແລ້ວເນາະທຸກຄົນ ເພາະວ່າຈະເລາະໄປແຖວພາກຊັ້ນ ໄປລະແວກນີ້ ແຕ່ຮ້ານມັນຢູ່ນີ້ເອີຍ ອັນນີ້ ຢູ່ຊ້າຍມື ມັນຈະຂຽນເຄສລາຄາທີ່ຖືກທີ່ສຸດ ຢຸດບໍ່ຢູ່. ນີ້ບໍ່? ເດ້ໆໆ ໂຕນີ້ ໂຕນີ້ສີຟ້າໆນີ້. ອ່າຮະ ແລ້ວອັນນີ້ແມ່ນຮ້ານກົບມັກເຂົ້າມາວັນນີ້. ໂດຍ. ໂອ້ ຕິດຟິມ ຕິດອີ່ຫຍັງ. ໂອ້ ຟິມແອນ ມັນ need change ແລ້ວ ມັນແຕກ ມັນອັນນັ້ນ. ເດ້ ແລ້ວກໍໂຮເທວ ເອີຍ ນີ້ພັກຢູ່ນີ້ໃກ້ໆເລີຍ. ໂອ້ ຢູ່ໃກ້ໆນີ້. ໂດຍ. ໂອ້ ເອີຍ ຍ່າງມາກໍໄດ້. ຕອນແລງນີ້ມັນຈະມີຂາຍເຕັມເລີຍເດ້ ຢູ່ລຸ່ມ. Really? ຢູ່ນີ້? ໂດຍ ຢູ່ທາງລຸ່ມ ຢູ່ຟາກນີ້ກໍມີຂອງກິນ ກໍມີໄຂ່ລູກບໍ ອີ່ຫຍັງນີ້ ໂອ້ ມີຄົບ street food. ອັນນີ້ມາຕະຫຼາດເຊົ້ານະທຸກຄົນ ພາເອື້ອຍນີ້ມາເບິ່ງເຄື່ອງ ເຄື່ອງລາວ ກາດຮ້ອນຂະໜາດເລີຍ. ເດ້ ຮ້ານເຄື່ອງລາວຢູ່ນີ້ເນາະທຸກຄົນ. ນີ້ ແລ້ວກໍມີມິນິບິກຊີ ມາເບິ່ງເລເກີ. ຄືເນາະ ລາງເທື່ອເອື້ອຍກໍຊິຊື້ເຈີຊີນະ. ມັນກັບແຈັກເກັດມັນກໍຄັກເດ້. ຄວາລິຕີ້ມັນດີໃດ໋ ເຮົາວ່າ. ເອົາບໍ່? ເອົາສົ້ມບໍ່? ເອົານຳບໍ່? ເບິ່ງກັນ 35,000. 35. ເອົາລີລີບໍ່? ລີລີກໍມີ. ເອົາລີກໍ ຈີນຈີລາວມັນ ອາດິດາສ. ເອີ ນີ້ລອງໄປຮ້ານນັ້ນເບິ່ງບໍ່? The next one? ໂດຍ. ະມັນກໍມີແກັບເຄື່ອງ Miami Dolphins. ມີຫຼາຍ Football. Cardinals. ວ່າ Buffalo. New York Giants. This football team. ມັນໃສ່ສະບາຍນະ. ເຄື່ອງຫຼາຍນະທຸກຄົນ. ອັນນີ້ເປັນເຄື່ອງລາວເດ້. ສະບາຍດີວຽງຈັນ Welcome to Laos ມີເນາະ ບຸນປີໃໝ່ລາວ ພະທາດຫຼວງ. ອັນນີ້ເຂົ້າໜຽວເມືອງລາວ. ເຮີ້ຍ ເຮົາຊິເອົານີ້ ອັນນີ້ໂຕປະມານເທົ່າໃດແມ່? 45 45 ຫວາ? ຫຼຸດໄດ້ບໍ່? ຫຼຸດໃຫ້ 40 ມີ 55. Look at the tank top. 45 ດຽວເຮົາໄປເບິ່ງຫຼາຍຮ້ານກ່ອນ. ຕົວນີ້ກໍງາມຄືກັນຈ້ະ. Yeah, ລາວລ້ານຊ້າງ. I know. He wants this picture, but on a sweatshirt. ອໍ ອັນນີ້ມັນເປັນຜ້າລາວນະ ປະເທດລາວ. ນີ້ມີເຄື່ອງຫຼາຍເນາະທຸກຄົນ LA ມີຫຼາຍເລີຍ. ອັນນີ້ແມ່ນຫຍັງ? San Francisco, Seattle. ຄວາລິຕີມັນດີເດ້. I love LA. ຕົວນີ້ມັນເສື້ອ New Era, San Diego ໜ້າຈະເປັນ Made in Laos. ອັນນັ້ນຊິໃສ່ອຸ່ນ ເນາະ. ແຕ່ວ່າມັນບໍ່ແມ່ນລະດູໜາວຢູ່ລາວ. ຊື້ໄວ້ ຊື້ໄວ້ ລະດູໜາວແພງ 300,000 ປາຍ ລະດູນີ້ຈະຂາຍບໍ່ ຊື້ລະດູຮ້ອນນີ້ຈະຖືກ ແມ່ນ ຖືກກ່ອນ. ທຸກຄົນ ຊັອບປິງແລ້ວລະເນາະ. ອັນນີ້ກໍໄດ້ເຄື່ອງຝາກຫຼາຍ. Shopping spree. ແຕ່ເຄື່ອງເອື້ອຍນີ້ວ່າ ມັນຄວາລິຕີຄືບໍ່? ຄືຢູ່ພຸ້ນບໍ່? ຄື ເຮົາວ່າຄືເດ້. ຄື ສຳລັບແບບຈັບເບິ່ງ ມັນບໍ່ແມ່ນແພແບບອັນນັ້ນເລີຍເດ້. ແມ່ນ ມັນຜ້າມັນດີ ມັນ flexible ມັນເປັນຄອດຕອນ 100% ແລະມັນຕ່າງກໍຄື made in Laos ຢູ່ຫຼັງຊື່ໆ. But ຍີ່ຫໍ້ມັນຄືແບບ New Era ແມ່ນບໍ່? New Era ກໍແມ່ນຍີ່ຫໍ້ອາເມລິກາ ເຂົາຂາຍໝວກ ຂາຍເຄື່ອງ ແລ້ວມັນກໍວ່າ made in Laos ແລ້ວເຂົາສົ່ງໄປ. ບາງທີເຂົາໄປພຸ້ນ ເຂົາໄປປ້ຳໃໝ່ made in US ມັນກໍບໍ່ໄດ້ຮູ້ນະ ກໍບໍ່ຮູ້ ແມ່ນ ແລ້ວກໍມັນມີໂຕອັນດຳໆທີ່ວ່າຫ້ອຍນຳເນາະ. ຫ້ອຍໃສ່ແບບອັນນັ້ນໃສ່ ມີຫຼາຍ. ເອົ້າ ຄລິບນີ້ຖືວ່າໄປພາກສັ້ນ ໄປຊື້ພິນ ຊື້ພິນ ແລ້ວກໍໄປຕະຫຼາດເຊົ້ານະທຸກຄົນ ຕະຫຼາດເຊົ້າ ໄປເບິ່ງເຄື່ອງລາວ. ເອົ້າ ເຈີກັນໃໝ່ຄລິບໜ້ານະທຸກຄົນ. ຄ່ອຍໆເຮັດໄປ EP ເອົາ ມັນຫຼາຍ ມັນດົນເນາະ ຢ້ານທຸກຄົນເບິ່ງເບື່ອ ກໍເລີຍເຮັດແບບຄັດໆໄປ. ເຈີກັນຄລິບໜ້າເນາະທຸກຄົນ. ເອື້ອຍແອນນີ້ກໍຍັງຢູ່ອີກ. All day with ກົບ today. Tour guide. Tour guide, tour guide ທຸກຄົນ. ບາຍບາຍເດີທຸກຄົນ. ຫ້າມໄປຄລິບໂຄສະນານະ. ບາຍບາຍ.